ພໍດີຊ່າງມາພໍດີເນາະມື້ນີ້. ໂອ້ ຂຶ້ນໄມ້ຜາເຊື້ອລົງເຊື້ອລາແລ້ວບາດນີ້ ຈວດແຈດຈວດແຈດແຫຼະເນາະ. ບັນຍາກາດພີ່ນ້ອງ ໂອ້ຍ ຈັ່ງແມ່ນໜາວແທ້ໆ ອັນນີ້ກໍໄດ້ ເຢັນແທ້ເຢັນວ່າ. ຝົນກໍຊິຕົກພໍຝົນບາດນີ້ ປານເດືອນ 2 ເດືອນ 3 ເນາະ. ມັນເດືອນ 4 ແລ້ວໄດ໋ພີ່ນ້ອງເອີຍ. ເຢັນບໍ່ອາຈານ? ສະບາຍດີ. ບໍ່ ປານເດືອນ 2 ເດືອນ 3 ເນາະ. ແມ່ນ ໜາວປານເດືອນ 2 ເດືອນ 3 ກະໂພດ ສົງການແລ້ວກໍໄດ້ ກະໂພດໂພ ຂ້ອຍຍັງວ່ານະ. ໂອ້ຍ ພີ່ນ້ອງເອີຍ ຖ້າວ່າເດືອນເມສາສົງການເປັນແນວນີ້ນີ້ ບໍ່ຫຼິ້ນແລ້ວ ນອນຕຸ້ມຜ້າຫົ່ມຢູ່ເຮືອນພຸ້ນ ແລ້ວໂລດ ຂ້ອຍວ່ານະ. ແມ່ນໆໆ ເນາະ. ແມ່ນ ບໍ່ໄຫວແນວນີ້ ບໍ່ໄຫວພີ່ນ້ອງເອີຍເນາະ. ອາກາດເພິ່ນ ໜາວຄັກ. ເປັນເລີຍ ເປັນຕາພໍຢູ່ບໍ່ອາຈານແຟນເຮົາ? ໂອ້ ຍັງບໍ່ໄດ້ເບິດຫຼາຍເດ້. ບໍ່? ເພື່ອຄັນຫ້ອງຄັນຫຍັງອີກຕິເຮີ້ຍ. ໄດ້ໄອ້ຂ້າງໜຶ່ງແຫຼະ. ເກືອບພຸ້ນແຫຼະ ເພາະວ່າ ເກືອບພໍພຸ້ນແຫຼະໄປ. ເພາະວ່າຂ້ອຍຢ້ານວ່າແບບຍາມເຮົາລົງຢູ່ແລ້ວເພິ່ນເຮັດໄປແລ້ວພັດ ອັນນັ້ນນະອາຈານ ຢ້ານວ່າບໍ່ພໍຖ່າຍອີກນະ. ມີແຕ່ວ່າໃສ່ເບິ່ງກ່ອນເນາະ 170 ແຫຼະ. ໃສ່ເບິ່ງກ່ອນເທົ່ານັ້ນແຫຼະ. ດຽວເບິ່ງນຳກັນພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນເພິ່ນກໍຖາມບ່າວຕູນຢູ່ວ່າ ໂດຍ ອ້າວ ບ່າວຕູນເອີຍ ວ່າຊັ້ນ ແລ້ວມີບານແລ້ວມັນບໍ່ມີບານພັບ ຊ່າງເພິ່ນກໍເຮັດບໍ່ໄດ້ຄືເກົ່າແລ້ວວ່າຊັ້ນ. ພໍດີທາງບ່າວຕູນເບິດແລ້ວພີ່ນ້ອງເອີຍ ງົບກໍໄດ້ເນາະ. ໂດຍ ຊື້ບານປະຕູມື້ວານນີ້ກໍຍັງຈົກທຶນເຈົ້າຂອງໃສ່ຫົກເຈັດແສນພຸ້ນ ເກືອບລ້ານ ເກືອບລ້ານ. ແມ່ນ ມີແຕ່ວ່າທາງເຈົ້າມີຢູ່ບໍ່ຊະອາຈານ? ຖາມເບິ່ງກ່ອນ. ບານພັບກ່ອນໜ້າຕົງໜ້າຕ່າງເພິ່ນນີ້ແຫຼະ. ເງິນເດືອນແລະໄມ້ຄານີ້ແຫຼະ ກໍບໍ່ຮູ້ວ່າມັນຊິພໍບໍ່. ລໍເບິ່ງກ່ອນ ຍັງເຫຼືອຢູ່ລ້ານປາຍນີ້ແຫຼະຕອນນີ້. ຍັງຊິຖາມແມ່ເພິ່ນຢູ່ ຄັນວ່າມັນບໍ່ພໍກໍຕ້ອງໄດ້ໄປແຈ້ງເພິ່ນອີກ. ແມ່ນ ເພາະວ່າເຈົ້າກໍຮັບໃນສ່ວນນີ້ແດ່ເນາະ. ແມ່ນ ກໍຢ້ານມັນບໍ່ພໍ ຝາໄມ້ເຊື້ອລານີ້ແຫຼະພີ່ນ້ອງ ເພາະວ່າມັນຂັ້ນຫ້ອງນຳແດ່ ກໍມັນ ແມ່ນ ຝັ່ງນີ້ອັດເຕັມແດ່ບາດ ມັນແບບທວນທຽນນູ້ນນີ້ນັ້ນຫັ້ນນະເນາະ. ແຕ່ວ່າທາງບ່າວຕູນແຈ້ງໄປໃນກຸ່ມແລ້ວລະວ່າມີໃຜຮັບແດ່ ແຕ່ກະຍັງງຽບໆຢູ່ເນາະ. ແຕ່ວ່າບ່າວຕູນນະເບິດແລ້ວພີ່ນ້ອງເອີຍ ເບິດແລ້ວ ໃນສ່ວນທີ່ງົບສົມທົບເຮືອນນ້ອງນ້ຳເພິ່ນ. ໂດຍ ຖ້າວ່າມີກະຊິໄດ້ຊື້ໃຫ້ຢູ່ດອກ ພວກອຸປະກອນບານຜົງບານພັບ ກອນລັອກ ນູ້ນນີ້ນັ້ນນະອາຈານ. ແຕ່ຂ້ອຍບໍ່ມີ ເບິດແຫຼະ ຈົກໃສ່ມື້ວານນີ້ກໍໄດ້. ໂດຍ ອ່ະ ດຽວຂຶ້ນໄປເບິ່ງກ່ອນເດີອາຈານເດີ ໂອເຄ ວ່າເພິ່ນເຮັດຮອດໃສແດ່ແລ້ວບາດນີ້. ໂດຍ ມື້ວານນີ້ຄືຈັ່ງວ່າພັກເບຣກອີກເທື່ອໜຶ່ງເນາະ ທາງອ້າຍເຮົາກໍໄດ້. ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສະບາຍດີເບິດສູ່ຄູ່ສູ່ຄົນ. ດຽວທາງບ່າວຕູນເນາະ ຊິເອົາເຄື່ອງຊູກຳລັງນີ້ແຫຼະໃຫ້ເພິ່ນກ່ອນ ເພີ່ມພະລັງອີກ ເພື່ອເພິ່ນຕື່ນນອນ. ບັນຍາກາດມັນໜາວຊ້ຳມື້ນີ້. ໂອ້ ເຢັນຈ້ອຍໆ ພີ່ນ້ອງເອີຍ. ໂອ້ ຕຸ້ມຕ່ຳຕຸ້ມຕ່ຳຢູ່. ເລັ່ງຄັກໆເດີອ້າຍເດີ ເລັ່ງຄັກໆເດີ. ມາຈັກຄົນມື້ນີ້? ສາມ ສາມຄົນ. ເອົາ ສະບາຍດີເດີອ້າຍເດີ ສະບາຍດີເບິດທຸກຄົນເດີ. ກຳລັງຂຶ້ນເນາະ ກໍໄດ້ລ້ານໜຶ່ງ. ຜູ້ໜຶ່ງໄປໃສ ຜູ້ໜຶ່ງນະ? ຮະ? ໂອ້ ຄາວຽກຢູ່. ກິນເຂົ້າກິນນ້ຳໄດ້ແລ້ວຫວາ? ຮຽບຮ້ອຍເນາະ. ເອົາ ພໍດີແລ້ວຊັ້ນ ຊື້ເຄື່ອງດື່ມມາຕ້ອນຢູ່. ອຶບ ອຶບ ໂອ້ຍ ເຮີ້ຍ ມື້ວານນີ້ບໍ່ໄຫວບໍ່ ມື້ວານນີ້? ບໍ່ໄຫວ. ເອົາ ເຮົາຊື້ M100 ມາຕ້ອນມາຝາກ. ຂອບໃຈເດີ ບ່າວຕູນເດີ. ໂດຍ ໂດຍ ໂດຍ. ມື້ວານນີ້ບໍ່ໄຫວ ມື້ວານນີ້ໄປງານແຕ່ງບໍ່? ແມ່ນ. ຕາມລົງທີມງານ. ງານໂຮງບານນີ້ແຫຼະ. ຊ່າງເຮົາໄປໃສເນາະ ເບິ່ງຢູ່ຄັບ. ເຮົານີ້ແຫຼະເອົາມາມື້ວານນີ້ອ້າຍເອີຍ. ເອັດ ບາດນີ້ໄປທາງໃດບາດນີ້ວະ? ຊ່າງມີບັນຫາບໍ່ ໄດ້ບໍ່? ກໍຍັງວ່າເພິ່ນໄປໃສເດ້ບາດນີ້ວະເນາະ. ຄືແນວວ່າເຫັນວັນຫຍັງ ວັນອາທິດ ວັນຈັນບໍ່ ທີ່ວ່າບໍ່ໄດ້ມາສອງມື້ເນາະ. ມື້ວານນີ້ແດ່ ມື້ວານນີ້ພີ່ນ້ອງເອີຍ ກໍປົກກະຕິແຫຼະ ງານແຕ່ງເນາະ. ເປັນງານເປັນການພີ່ນ້ອງເອີຍ ກໍເລື່ອງປົກກະຕິແຫຼະ ກໍທຳມະດາເນາະ. ອັນວ່າເຮົາສັ່ງມານີ້ຖືກບໍ່ນີ້? ເຮົາວ່າວັດມື້ວານນີ້ຖືວ່າເປະຢູ່ໃດເນາະ. ເພາະວ່ານີ້ ໂຕໜ້າຕົງໜ້າຕ່າງນີ້ ເຮົາອັນວັດມາໃຫ້ແລ້ວມື້ວານນີ້ ກ່ອນຊິໄປຊື້ກໍວັດຢູ່ພີ່ນ້ອງເອີຍ ກໍວັດແລ້ວວັດອີກຫັ້ນແຫຼະ ຢ້ານເພິ່ນນັ້ນຊື້ມາແລ້ວຢ້ານບໍ່ຕົງຫັ້ນນະ. ແຕ່ວ່າວົງກົບນີ້ເຈົ້າຕັດແມັດ 90 ນີ້ເນາະ ອັນອ້າຍເນາະ. ກໍລືມ ອັນລາວໂທຫາວ່າຍາວເທົ່າໃດ ວ່າແມັດ 80 ໂອ້ ລືມຕັດເອງ ແລ້ວກໍລືມວ່າແມັດ 90. ເຮົາກໍຍັງວ່າແມ່ນບໍ່ອາຈານວ່າ ເພາະວ່າວັດກັບມືນີ້ກໍແມັດ 90 ພຸ້ນນະ ຄວາມສູງຫັ້ນນະ ກໍເລີຍຊື້ມານັ້ນແຫຼະ. ແຕ່ວ່າກົບກໍນິກໆໜ້ອຍໆນັ້ນແຫຼະເນາະ. ເພາະວ່າມັນພວກບານພວກຫຍັງນີ້ມັນກໍເຜື່ອໄວ້ຢູ່ແລ້ວພີ່ນ້ອງ. ຂອບມັນບໍ່ໄດ້ເອົາມາບໍ່? ຮະ? ຂອບມັນໄມ້ນ້ອຍໆ ໄມ້ຂອບມັນຕົງອັນປະຕູຫັ້ນບໍ່? ແມ່ນ. ຕ້ອງໄດ້ຊື້ອີກບໍ່ ອັນນັ້ນກໍໄດ້? ຊື້ຄືກັນ. ໂອ້ຍ ຕົວນັ້ນເຮົາກໍບໍ່ໄດ້ເອົາມາແຫຼະມື້ວານນີ້ ບໍ່ໄດ້ແລ້ວກໍເອົາ ມີແຕ່ວ່າໄວ້ເບິ່ງກ່ອນ ຖ້າມີງົບມາດຽວຊິຊື້ມາໃຫ້. ບໍ່ມີ ເຮົາກໍເອົາໄມ້ຕົວນັ້ນນ້ອຍໆ ໃຊ້ເອົາຕົວນີ້ ໃຊ້ເອົາຕົວນີ້ບໍ່? ເນາະ ກໍວ່ານັ້ນກໍແຕ່ງເອົາຕົວນັ້ນແຫຼະ. ໃຊ່ ມື້ວານນີ້ເບິດໄປ 5 ລ້ານປາຍໄດ໋ ອັນນີ້ນະ 5,450,000 ນີ້ນະ ເພາະວ່າບານປະຕູນີ້ແພງ ຕົວນີ້ນະພີ່ນ້ອງ 200,000 ປາຍ ຈັດໃຫ້ເພິ່ນຫັ້ນນະ. ທີແລກເຮົາວ່າຊິເອົາອີກແບບໜຶ່ງ ແລ້ວມັນບໍ່ມີຫັ້ນນະ ກໍຊິວ່ານີ້ ຮະ ແຕ່ງນີ້ເລີຍເຫລອ? ພວກບານໂຕໃຫຍ່ນຳແດ່ນີ້ ບໍ່ໂຕນກໍໄດ້ຕື່ມໃຫ້ເພິ່ນ ໃຫ້ມັນພໍຊະວ່າ. ເພິ່ນເອີ້ນສີຫຍັງນີ້? ນີ້ ແມ່ນ ສີຫຍັງ? ງາມເດ້ພີ່ນ້ອງ. ເດີ ຍັບເດີ ເດີ. ໂອ້ ຕັດ ອ້າຍຕັດ ຈວດໂລດ. ແມ່ນແລ້ວ ພວກສ່ວນທີ່ເຫຼືອນີ້ກໍວ່ານັ້ນກໍແມ່ນໄວ້ເກັບໄວ້ຕໍ່ໃສ່ກັນກໍໄດ້ເດ້ເນາະ. ຕ້ອງໄດ້ໃຊ້ ຕົວເລັກຕົວນ້ອຍຕ້ອງໄດ້ໃຊ້ໝົດ ເນາະ. ໄດ້ ຕໍ່ໃສ່ຫັ້ນໃສ່ນີ້ນຳແດ່ ນີ້ພວກນີ້ເນາະ. ໂອ້ ສັ້ນໆກໍໄດ້ຢູ່ ມັນຢູ່ຄັນຫ້ອງເດ້ ດ້ານໃນພຸ້ນດີເນາະ. ແມ່ນ ມັນຈັ່ງ ເພາະວ່າມັນບໍ່ເປັນຫຍັງດອກດ້ານໃນນີ້. ສະຫຼັບເອົາຕົວນີ້ກໍໄດ້ ສະຫຼັບຕົວນີ້ກໍໄດ້. ຊັ້ນນີ້ນະ ແມ່ນໆ ຖືວ່າບໍ່ພໍກໍຈົນໝົດພຸ້ນແຫຼະໄດ້ໃຊ້. ແມ່ນ ທົ່ວ 170 170 ແຜ່ນ ແອ້ມຖົງແອ້ມທວນນຳແດ່. ໂອ້ ຕອນນັ້ນຂຶ້ນໄປກໍຊິປະມານໄດ້ບໍ່ ສີ່ ສີ່ແຜ່ນ ສີ່ແຜ່ນເນາະ. ແມ່ນ ສີ່ແຜ່ນຍາວເລີຍ ສີ່ແຜ່ນ. ແຖວ ສີ່ແຖວ ເພິ່ນຂຸດມາແອ້ມຕົວນີ້ນຳແດ່. ແມ່ນ ແຕ່ວ່າຕົວນີ້ຊິເປັນສະໄຕສີດຽວເລີຍ. ແຕ່ວ່າບໍ່ໄດ້ມີຕັດພີ່ນ້ອງ ແຕ່ວ່າເຮືອນນ້ອງໄຊທາງບໍ່ຕູນນີ້ແຫຼະ ສັ່ງມາແບບເອົາສີຕັດແດ່ນະ ຂ້າງລ່າງ ຂ້າງໆເປັນຄວັນບູລີ ສີເທົາ ຂຶ້ນເທິງໆເປັນອີກສີໜຶ່ງ ເປັນຄືຈັ່ງຊີ້ລະ. ມັນກໍຊິງາມໄປອີກສະໄຕໜຶ່ງເນາະ. ແຕ່ວ່າໂຕນີ້ແຫຼະພີ່ນ້ອງເອີຍ ຖ້າສົມມຸດວ່າເຂົ້າໄມ້ຜາໂຊລາຫຍັງແລ້ວຮຽບຮ້ອຍ ພັດຊິຕິດບານນີ້ພັດບໍ່ມີແລ້ວເນາະ. ອຸປະກອນຂອງເຮົານະ ເຮົາເບິດງົບແລ້ວອ້າຍ. ແມ່ນ ພວກບານຜົງບານພັບນີ້ ມັນລົດ ຊິວ່າຈັ່ງໃດ? ເດ້ ກໍຍັງວ່າບໍ່ໄດ້ໄມ້ເສັ້ນນີ້ ໄມ້ເສັ້ນນຳບໍ່? 48. ອໍ ເບິດແລ້ວບໍ່? ໝົດເລີຍ ເບິດແລ້ວຕິ? ເຮັດຂອບມັນຍັງໃຊ້ໄມ້ 50 ນີ້ ປາດໄປເທົ່ານີ້ ກໍເລີຍປາດໃໝ່. ເຮັດເອົາໝຶກ ເອົາດິນມາປາດ ປາດເອົາ ຊິເຮັດ ຂອງມີແລ້ວນະ ຊິແບດໝົດ. ໂດຍ ມັນຂາດຈັກໂຕນະ? 10 ປາຍໂຕມັນ ປະມານ 10 ປາຍ. ອໍ ເຮັດໂຕນໄມ້ຜະໜັງນີ້ແຫຼະເນາະ. ແມ່ນໆ ລະບຽງບ້ານນີ້. ສາມ ໜຶ່ງ ສີ່ ແປດ ແປດ ລົງນີ້ອີກ ໜຶ່ງ ສາມ 11 ລົງພຸ້ນອີກ ສາມ. ບັນໄດບໍ່? ແມ່ນ. ລົງມາທາງບັນໄດນີ້ຕິ? ນີ້ເນາະ. 15 ໂຕ. 15 ໂຕ. ແມ່ນ 15 ໂຕວ່າທັງເບິດນະ. ແມ່ນ 15 ໂຕ. ເພາະວ່າມັນຫຼາຍຢູ່ແລ້ວພີ່ນ້ອງ. ໜຶ່ງ ມັນບໍ່ມີໄມ້ເກົ່າໄມ້ຫຍັງນຳເລີຍເນາະ. ມັນນັບໃໝ່ເບິດເລີຍ. ຊື້ທຸກຢ່າງຫັ້ນນະ. ຖ້າວ່າມີໄມ້ເກົ່າມີໄມ້ຫຍັງ ມັນກະຊິລົດຄ່າໃຊ້ຈ່າຍລົງນຳຢູ່. ບັດເຮືອນພໍ່ນ້ອງນ້ຳເພິ່ນ ເຮືອນນ້ອງນ້ຳເພິ່ນບັດບໍ່ມີໄມ້ຫຍັງເລີຍ. ເອົາ ກໍຊິວ່າມັນເບິດຫຼາຍນັ້ນນະ. ເອົາໄປກັນ. ມັນຕ້ອງໄດ້ເຮັດຫ້າງເນາະ. ໄດ້ມຸງແບບຍາກ. ແມ່ນໆ ເວົ້າງ່າຍໆ ມັນກະໃນລະຫວ່າງມຸງກັບມຸງກ່ອນ ຫຼື ມຸງນຳຫຼັງ ມັນກະດີຢ່າງເສຍຢ່າງນັ້ນແຫຼະ ເອົາງ່າຍໆຊະ. ແຕ່ວ່າມຸງກ່ອນກໍໄດ້ຊົນຮົ່ມຊົນເງົາ. ຈຶບ ຄັກສີນະ. ສີນີ້ເຂັ້ມນະ. ເຂັ້ມບໍ່? ສີງາມ ມັກຢູ່ເຮົາກະ. ຖ້າເປັນອີກສີໜຶ່ງນະ ເປັນສີອີຫຍັງເພິ່ນເອີ້ນນະ ສີຕັບໝູນະ ອັນນັ້ນກະສີທຶບແດ່ໜ້ອຍໜຶ່ງໂຕນະ. ແຕ່ໂຕນີ້ອອກຮຸ່ງແດ່ໜ້ອຍໜຶ່ງໂຕນີ້ ຄັກຢູ່. ເພິ່ນເອີ້ນວ່າສີນ້ຳໝາກແມ່ນບໍ່ ອັນນີ້ພີ່ນ້ອງ? ເອີ ເຈົ້າບໍ່ ສາມ ເອີ ເຈົ້າ ສູງສາມ ໂອເຄ ກົດໄວ້ ເນາະ ພໍປ່ຽນໃໝ່ແດ່ດອກ ຕະລັບແມັດກະ ເຮົາດຶງແລ້ວດຶງອີກຢູ່. ໂອ້ຍ ມັນຊິຂາດງ່າຍແລ້ວຊະເນາະ ບາດນີ້ວ່າ. ຈັກຊິແມ່ນຫຼືບໍ່ເຮືອນນີ້ ຕັດກ່ອນແລ້ວ ຍາວໄວ້ ຕັດໄວ້. ເທົ່າໃດນະ ອັນຄວາມຍາວເພິ່ນນັ້ນນະ ຮອດບໍ່ 10 ແມັດ? 5 ແມັດ. 5 ແມັດໜຶ່ງເນາະ. ຫຼົບຄວັນມັນກ່ອນ. ຂອບມັນປາດນ້ອຍໆ ນ້ອຍໆເລີຍ ຂອບມັນນະ. ແມ່ນ. ເຮັດນັ້ນ 48 ມັນກໍບໍ່ງາມເດ້. ທີ່ມັນຕ້ອງໃສ່ນ້ອຍໆເລີຍ. ໂດຍ. ອໍ ອັນນີ້ໄດ້ຜ່າອີກບໍ່ນີ້ນະ? ຜ່າເດ້. ອໍ 3 ເຊັນ. ປະກົບໂຕນີ້ເນາະ. ເຕັມໜ້າ 48 ໜ້າ 60 ມັນກໍບໍ່ງາມ. ໄມ້ໂຕນີ້ມັນບາງ ຕ້ອງປະເດັດ ຕ້ອງໄດ້ຜ່າ. ເອີ ອໍ ວ່າໃຊ້ເວລາ ຈະເຮັດໃຫ້ກະຢາໄປ ໄປ. ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ ມີແຕ່ນີ້ແຫຼະ ເອົາມາດຕະຖານມັນນີ້ແຫຼະ ເອົາຄວາມງາມນີ້ແຫຼະ ແໜ້ນໜາກໍໂອເຄແລ້ວ ພ້າວຫຼາຍ ລວບໆຫຼາຍ ເຮົາກໍບໍ່ມັກຄືກັນຫັ້ນນະ. ເຮັດໃຫ້ມັນງາມໆ ໂອເຄ. ຂະໜາດວ່າປູແບບແນບຊິດເດ້ນີ້ເນາະ ກໍຍັງອັນນັ້ນຢູ່ໜ້ອຍໜຶ່ງພີ່ນ້ອງ. ບໍ່ຮອດປີໃຊ່ໄໝ? ແມ່ນ ເພາະວ່າໄມ້ມັນໜຶ່ງມາ ມັນເປັນໄມ້ດິບແດ່. ໄມ້ດິບ. ມັນແຫ້ງບາດນີ້. ລູກຕິ່ງນີ້ພໍບາດນີ້ເນາະ. ອ່ະ ພໍດີແລ້ວຊະເນາະ ພຸ້ນມັນມີທັງແມ່ເພິ່ນທ່ານໜຶ່ງພີ່ນ້ອງ ທີ່ເພິ່ນໄປເບິ່ງແບບ ຫຼືວ່າຂຶ້ນໄປຢ້ຽມຢາມເຮືອນນ້ອງໄຊນັ້ນແຫຼະ ພໍດີວ່າ ມານີ້ອ້າຍ ດຽວເຮົາຖາມກ່ອນຈັກໜ້ອຍໜຶ່ງ ພໍດີມີແມ່ເພິ່ນໄດ້ຖາມວ່າຢາກໃຫ້ທາງເຮົານີ້ຖາມເບິ່ງທາງອ້າຍ ລາວວ່າຢາກຈ້າງ ຢາກເຮັດເຮືອນນີ້ແຫຼະ ແລ້ວພໍດີວ່າໃຫ້ເຮົານະຫາຊ່າງໃຫ້ແດ່ ເຮົາກໍເລີຍວ່າຊິຫາເຈົ້ານີ້ແຫຼະ ແລ້ວບັດນີ້ເຮົາຊິໃຫ້ເຈົ້າເບິ່ງຮູບພາບກ່ອນ ເອົາ ດຽວບ່າວຕູນໂຈະກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ ໂອເຄ ບາດນີ້ພີ່ນ້ອງ ອັນນີ້ຮູບແບບເຮືອນທີ່ແມ່ເພິ່ນສົ່ງມາໃຫ້ເບິ່ງ ໃຫ້ບ່າວຕູນເປັນທຸລະໃຫ້ແດ່ເດີວ່າຊັ້ນ ຢ່າໃຫ້ເບິ່ງເອົາ ຮູບຊົງເຮືອນນະແບບຊີ້ ແຕ່ວ່າເພິ່ນບໍ່ໃຫ້ກໍ່ ໂຕກໍ່ນະບໍ່ກ່ຽວ ກ່ຽວ ມີແຕ່ວ່າເທເສົາ ແລ້ວກະຕໍ່ເຕີມຂຶ້ນນີ້ ເຮັດຊົງແບບຊີ້ ເລື່ອງກໍ່ເລື່ອງຫຍັງນັ້ນ ເພິ່ນບໍ່ໄດ້ ເພິ່ນບໍ່ມີໃນຫັ້ນ ແຕ່ວ່າອັນນີ້ເປັນຮູບຊື່ໆ ໃຊ່ ໃຊ່ ແລ້ວຊ່າງແດ່ເອົາໄປພິຈາລະນາເບິ່ງເດີ ທາງອ້າຍເອົາໄປຄິດເບິ່ງເດີວ່າ ຂະໜາດນີ້ ລັກສະນະແບບຊີ້ ອ້າຍຊິເອົານຳເທົ່າໃດ ແລ້ວເຮົາຊິໃຫ້ຄຳຕອບແມ່ເພິ່ນ ດຽວອ້າຍເອົາອັນເບີໂທກໍໄດ້ ເອົາມາໃຫ້ເຮົາ ດຽວເຮົາຊິໃຫ້ແມ່ເພິ່ນ ໃຫ້ເພິ່ນ ໃຫ້ລົມກັນເອງ ຫັ້ນນະ ພໍໄດ້ຢູ່ບໍ່ແບບຊີ້? ໄດ້ ໄດ້ ໂອເຄເລີຍເນາະ ໄດ້ ໄດ້ ລົງມັນລົງນາ ໄປເບິ່ງເບິ່ງດູ ແຕ່ວ່າລາວບໍ່ໃຫ້ກໍ່ ເດ້ ມາເບິ່ງໂລດນະ ຮະ ເຮືອນນີ້ ເຮືອນຢູ່ໃສ? ນັ່ງນາວຊິຍົວະນາເລ ເລີຍກ່ອນປະແມ່ ມື້ນັ້ນນະ ລາວວ່າຊິມາຄຸຍແຫຼະ ເພາະເປັນຊ່ວງແຊງເນີ້ຍ ຢ່າງນີ້ ມັນກໍອັງກໍ ລຳພູນ ຕັ້ງມັນກໍ ຄືຢ່າງນີ້ ເຈົ້າລະ ແບບນີ້ ບໍ່ໄດ້ນະ ສະ ຕະໂພນ ຕະ ໂພນ ຕະໂພນ ຕະໂພນ ຕະໂພນໄຮ່ ແຕ່ແຊກກໍເລີບ ພໍໄດ້ຢູ່ບໍ່? ໄດ້ຢູ່ເນາະ ເບິ່ງ ຄຳວ່າສັນຍານມີ ເຮົາກໍຊິໂທໃຫ້ລົມຊະດອກພີ່ນ້ອງ ລອງເບິ່ງເດີ ດຽວຄຸຍເບິ່ງ ຮະ ເຮືອນຢູ່ໃສ? ຢູ່ບ້ານຫຍັງກໍເພິ່ນເວົ້າຢູ່ ເພິ່ນ ຊານບໍ່? ຮະ ຊານບໍ່? ຢູ່ແຖວນີ້ແຫຼະ ແຕ່ວ່າທາງແມ່ເພິ່ນນັ້ນເປັນຄົນທາງປາກຊ່ອງ ແຕ່ວ່າມາຊື້ກ້ວຍ ຮັບຊື້ກ້ວຍແລ້ວສົ່ງໄທຫັ້ນນະ ດຽວບ່າວຕູນຊິລອງໂທເບິ່ງພີ່ນ້ອງເອີຍ ເບິ່ງແມ່ລາວອ່ອນຢູ່ນະ ດຽວລອງໂທເບິ່ງກ່ອນ ດຽວໃຫ້ທາງອ້າຍແຫຼ້ລົມສ່ວນໂຕເລີຍ ບັດແລ້ວຕົວນີ້ກ່ອນຍັງລົມ ແມ່ນໆໆ ດຽວໃຫ້ ແລ້ວ ກັບລົມນີ້ແຫຼະ ບໍ່ຍາກດອກ ດຽວໃຫ້ບ່າວຕູນແປັບໜຶ່ງພີ່ນ້ອງ ອ້າຍ ໂອເຄ ໂທໄປຫາເພິ່ນບໍ່ຮັບຊ້ຳມື້ກີ້ນີ້ພີ່ນ້ອງ ທັງແມ່ເພິ່ນກໍໄດ້ ສົງໄສຍັງບໍ່ວ່າງ ມີແຕ່ວ່າຈັ່ງຊີ້ເດີ ເພາະວ່ານັ້ນແຫຼະ ເຮົາຊິເອົາເບີເຈົ້າ ໃຫ້ລາວໂທຄຸຍກັນເດີກັບເຈົ້າ ແລ້ວກະເລື່ອງລາຄົງລາຄາໃຫ້ເຈົ້າລົມກັນເດີ ວ່າຊິເອົານຳເທົ່າໃດເທົ່າໃດເດີ ເອົາ ຊັ້ນເຮົາບໍ່ລົບກວນແລ້ວບາດນີ້ເດີ ໂດຍ ສະບາຍດີເດີ ໂດຍ ປະໆ ພີ່ນ້ອງເອີຍ ອຶບ ໂອ້ຍ ຝົນກໍຊິຕົກບໍ່ຝົນ ໜາວກໍໜາວ ອຶບ ຊິເດີນທາງກັບແລ້ວ ບ່າວຕູນກໍໄດ້ ມື້ແລງນີ້ ຮອດບ້ານຈັກຊິຈັກໂມງແລ້ວເນາະ ໂອ້ ສາຍຂູດທາງນີ້ກໍໄດ້ເນາະ ສະບາຍດີລະ ລ້າງຖ້ວຍລ້າງບ່ວງ ເປັນນັກຮຽນຕ້ອງຊ່ອຍວຽກພໍ່ແມ່ເດ້ເນາະ ນັກຮຽນວ່າຊັ້ນ ຮະ ບໍ່ແມ່ນບໍ່? ຢ້ານວ່າເປັນນັກຮຽນ ຍັງບໍ່ໄດ້ຮຽນຈັກລີ້ວ່າຕິ. ເນາະ ກິນເຂົ້າແລ້ວບໍ່ມື້ນີ້? ໄດ້ຫຍັງກິນ? ແກງໜໍ່ໄມ້. ໃຜໄປຫາ? ອີ່ແມ່. ເຈົ້າບໍ່ໄດ້ໄປບໍ່? ໄປແກງ ຂ້ອຍຖ້າແກງ ພະແນກແກງ. ແມ່ນ. ໂອ້ຍເນາະ ຄືວ່າແຫຼະ ນ້ອງເພິ່ນໄປບໍ່ໄດ້ພີ່ນ້ອງ ເພາະວ່າ ບາງເທື່ອທາງທີມງານເຮົາມານີ້ ພັດບໍ່ພໍ້ນ້ອງເພິ່ນຫັ້ນນະ ນ້ອງເພິ່ນກໍຢູ່ເຮືອນ ຄອຍເບິ່ງແຂກເບິ່ງຄົນນັ້ນແຫຼະ ເພິ່ນຊ່າງຫາກັບເຂົ້າກັບນ້ຳເນາະ ທາງແມ່ໄປຫາ ມາທາງນີ້ ແກງ ແຊບຢູ່ບໍ່? ແຊບ ແຊບ ໂອ້ ໝົດເຂົາກິນ ບໍ່? ສະແດງວ່າແຊບຊັ້ນ ຄຳວ່ານັ້ນນະ ຄຳວ່າເບິດນັ້ນສະແດງວ່າແຊບລະ ຄຳວ່າບໍ່ເບິດນັ້ນແມ່ນບໍ່ແຊບ ຖ້າວ່າເຫຼື້ອມນັ້ນແມ່ນແຊບລະ ຈື່ເອົາແຫຼະເຮີ້ຍ ແນວໃດມັນຊິແຊບ ອ້າຍບອກຢູ່ ຈຳໄດ້ຢູ່ລະຫວາ? ຮະ? ອ້າວ ແປ້ງນົວຫັ້ນເດ ມັນບໍ່ແຊບກໍໃສ່ຫຼາຍໆແຫຼະ ຫວານໃສ່ລະ ຮະ? ມັນຫວານ ຊິໄປຫວານປານນັ້ນຕິ ກໍໃສ່ພໍດີພໍງາມຫັ້ນແຫຼະເນາະ ໃສ່ຫຼາຍມັນກໍຫວານອີ່ຫຼີຫັ້ນແຫຼະ. ເອົາ ພໍດີທາງບ່າວຕູນຊິກັບປະລະບາດນີ້ເນາະ ພຸ້ນແຫຼະ ມີແຕ່ວ່າໄວ້ພຸ້ນແຫຼະ ເກັບການເກັບງານແລ້ວທາງບ້ານ ແລ້ວຈັ່ງຄ່ອຍຂຶ້ນມາໃໝ່ເດີ. ຊ່ວງຄ່ຳໆ ພີ່ນ້ອງເອີຍ ເດີນທາງກໍໄດ້ ຈັກຮອດຈັກໂມງ ບ່າວຕູນກໍໄດ້. ແມ່ນລະ. ບ່າວຕຽງກໍເມືອ ຮະ? ບ່າວຕຽງກໍເມືອ ເມືອຄືກັນ ບ່າວຕຽງກໍເມືອ ເມືອເບິດນັ້ນແຫຼະ. ຊິເຫງົາຢູ່ໜ້ອຍໜຶ່ງບາດນີ້ ຫຼາຍມື້ຢູ່ຊິໄດ້ພໍ້ກັນເດີ. ໄປ ບາດນີ້ທາງອ້າຍບໍ່ລົບກວນລະ ບາດນີ້ສະບາຍດີກ່ອນເດີ. ສະບາຍດີ. ໂດຍ ມີຫຍັງກໍໂທຫາເດີ. ມີຢູ່ລະຫວາເຟສເຮົາ? ບໍ່ມີຊ້ຳ. ໂອ້ ນ້ອງຊາຍແອັດແລ້ວ. ຮະ? ນ້ອງຊາຍແອັດໃຫ້ແລ້ວ. ນ້ອງຊາຍແອັດໃຫ້ແລ້ວ. ໂດຍ ເປັນເພື່ອນກັບອ້າຍຢູ່ບໍ່? ໂອເຄຊັ້ນເນາະ ມີຫຍັງລະກໍຈັ່ງວ່າກັນ. ໂອ້ ໄປ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ລ່ຳລາລະ ຂໍຈົບຄລິບກ່ອນເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ ລາໄປກັບພ້ອມບັນຍາກາດເນາະ ຄຶ້ມຟ້າຄຶ້ມຝົນພີ່ນ້ອງ. ໂອ້ຍ ມືດແທ້ໆ. ສະບາຍດີເດີພີ່ນ້ອງ.